ຄວາມສວຍງາມຂອງສວນບັນດາເຜົ່າ, ເຊິ່ງເປັນສະຖານທີ່ທ່ອງທ່ຽວທີ່ສວຍງາມ ແລະ ໜ້າສົນໃຈອີກແຫ່ງໜຶ່ງຂອງນະຄອນຫຼວງວຽງຈັນ, ທີ່ຮວບຮວມເອົາເອກະລັກຂອງແຕ່ລະຊົນເຜົ່າໃນລາວມາໄວ້ບ່ອນດຽວ, ປຽບເໝືອນດອກໄມ້ຫຼາຍສີໃນຕົ້ນດຽວກັນທີ່ສວຍສົດງົດງາມ. ຂ້າພະເຈົ້າເນາະ ໃນນາມເປັນເຈົ້າຂອງສວນບັນດາເຜົ່ານີ້ ຖືວ່າຂ້າພະເຈົ້າໃນປີນີ້ ຂ້າພະເຈົ້າທຸ່ມເທທຸກຢ່າງ ເພື່ອວ່າໃຫ້ມັນດຶງດູດໃຫ້ນັກທ່ອງທ່ຽວເຂົ້າມາທ່ອງທ່ຽວບ້ານເຮົາໃຫ້ມັນໄດ້ ຫຼືວ່າມາໃນສວນບັນດາເຜົ່າເຮົາໂດຍສະເພາະນີ້ເນາະ. ຖືວ່າພວກເຮົາຢາກໃຫ້ມັນເນາະ ມີສິ່ງທີ່ໃໝ່ໆເກີດຂຶ້ນ ແລະກະມີຫຼາຍຢ່າງທີ່ມັນຈົບມັນງາມຂຶ້ນ. ສະນັ້ນ ຂ້າພະເຈົ້າໄດ້ປັບປຸງສະຖານທີ່ໃຫ້ມັນເປັນໜ້າທ່ຽວໜ້າຊົມ ຄືຢູ່ເບິ່ງຢູ່ທາງຫຼັງເຮົານີ້ ຄືວ່າພວກເຮົາຈະເຮັດເປັນຢູ່ໃນໝວດໝູ່ເນາະ ເປັນລັກສະນະເປັນຮ້ານອາຫານກະແມ່ນ ເປັນພິພິທະພັນກະແມ່ນເນາະ ແລະ ສອງມາແມ່ນຈະເວົ້າເລື່ອງຊົນເຜົ່າເນາະ ເພາະວ່າຢາກໃຫ້ອັນນີ້ ມີທາງຫຼັງນີ້ແມ່ນເວົ້າເລື່ອງຊົນເຜົ່າມອນຂະແມເນາະ ໃນໝວດໝູ່ມອນຂະແມ ໃນນັ້ນຈະມີຢູ່ເຜົ່າກະຕູ ເຜົ່າກຶມມຸ ເຜົ່າຫຍັງຕ່າງໆຢູ່ໃນນີ້ ໃນນັ້ນພວກເຮົາຈະອະທິບາຍເນາະ ກ່ຽວກັບອາຫານເນາະ ຄວາມເປັນມາຂອງອາຫານຂອງແຕ່ລະເຜົ່າເນາະ ຂອງແຕ່ລະເຜົ່າຢູ່ໃນຫັ້ນ ແລະ ພ້ອມນັ້ນພວກເຮົາກໍຍັງມີໂຊເນາະ ສິລະປະຂອງແຕ່ລະເຜົ່າ ໂຊເລື່ອງສິນຄ້າຂອງແຕ່ລະເຜົ່າ ແລ້ວກໍໂຊເລື່ອງວັດທະນະທຳ ຊີວິດການເປັນຢູ່ຂອງແຕ່ລະເຜົ່າຢູ່ໃນນີ້ຕື່ມ ເປັນພິພິທະພັນນ້ອຍໆໜຶ່ງ ແຕ່ໂຕຫຼັກໆມັນຢູ່ເບື້ອງນັ້ນ ແຕ່ໂຕນີ້ນີ້ ມາກິນເຂົ້າແລ້ວກໍອ່ານ ມີຄວາມຮູ້ໄປນຳ ເຮັດວ່າບໍ່ໃຫ້ວ່າບໍ່ຕ້ອງໄປບ່ອນອື່ນ ກໍຢູ່ນີ້ກໍມີອີກແບບໜຶ່ງ ມັນຈະບໍ່ຄືຢູ່ເບື້ອງນັ້ນ ແຕ່ມັນເວົ້າເລື່ອງອາຫານ ເວົ້າວິຖີຊີວິດຕ່າງຫາກຫັ້ນນະ ມັນໃຫ້ມັນຫຼາກຫຼາຍຂຶ້ນ ແຕ່ວ່າຢູ່ພຸ້ນຈະມີອີກແບບໜຶ່ງ ແຕ່ມານີ້ອີກແບບໜຶ່ງ ພ້ອມນັ້ນກໍຈະໄດ້ບ່ອນຈົບງາມ ເພື່ອໄດ້ຖ່າຍຮູບນຳ ໄດ້ຄວາມຮູ້ ໄດ້ຖ່າຍຮູບນຳ ແລ້ວກໍໄດ້ນັ່ງພັກຜ່ອນຢ່ອນອາລົມ ມີຮອດຫ້ອງແອເດ້ນີ້ນະ ຫ້ອງແອເປັນຫ້ອງແອທີ່ຢູ່ສີ່ຕູບ ແລ້ວກໍຫ້ອງອື່ນໆ ແລ້ວກໍສາມາດມາເນາະ ມາມ່ວນຊື່ນຢູ່ໃນນີ້ກໍໄດ້ເລີຍ ເພາະວ່າມັນມີບ່ອນບັນເທີງກໍໄດ້ ເພາະວ່າມັນມີຄົບເຄື່ອງຢູ່ໃນນີ້.